ເພງໃໝ່ ຄຳສອນຂອງພໍ່ ຂອງທິດາລາວສີວິໄລ ທະລຸ 100,000 ວິວໃນ 2 ວັນ, ກະແສແຮງເກີນຄາດ, ແຟນເພງແຫ່ຊື່ນຊົມ. ສະບາຍດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບກັບມາພົບກັນອີກຄັ້ງທີ່ຊ່ອງຂອງພວກເຮົາ. ມື້ນີ້ພວກເຮົາມີຂ່າວດີສຸດໆມາຝາກແຟນເພງລູກທົ່ງ ແລະ ໝໍລຳ, ໂດຍສະເພາະແຟນໆຂອງນ້ອງທິດາລາວສີວິໄລ, ນັກຮ້ອງສາວດາວຮຸ່ງທີ່ກຳລັງມີຊື່ສຽງ ແລະ ມີແຟນຄລັບຄອຍຕິດຕາມຢ່າງຫຼວງຫຼາຍ. ລ່າສຸດ, ເພງໃໝ່ ຄຳສອນຂອງພໍ່ ສາມາດສ້າງປາກົດການທີ່ໜ້າປະທັບໃຈ, ໂດຍມີຍອດຮັບຊົມທະລຸ 100,000 ວິວ ພາຍໃນເວລາພຽງ 2 ວັນຫຼັງຈາກປ່ອຍ. ນີ້ເປັນຕົວເລກທີ່ສະທ້ອນໃຫ້ເຫັນວ່າ ຜົນງານເພງນີ້ໄດ້ຮັບຄວາມສົນໃຈຈາກແຟນເພງເປັນຢ່າງຫຼາຍ. ເມື່ອເພງຖືກເຜີຍແຜ່, ກໍມີການແບ່ງປັນກັນຢ່າງກວ້າງຂວາງໃນສື່ອອນລາຍ. ແຟນເພງຫຼາຍຄົນໄດ້ເຂົ້າໄປຟັງຊ້ຳຫຼາຍຮອບ ແລະ ພາກັນຂຽນຄຳເຫັນຊື່ນຊົມສຽງຮ້ອງ, ລວມໄປເຖິງຄວາມໝາຍຂອງເນື້ອເພງທີ່ສື່ເຖິງຄວາມຮັກ, ຄວາມກະຕັນຍູ ແລະ ຄຳສອນຂອງພໍ່ທີ່ລູກທຸກຄົນຄວນຈົດຈຳ. ສິ່ງທີ່ເຮັດໃຫ້ເພງນີ້ເປັນທີ່ປະທັບໃຈ ບໍ່ແມ່ນພຽງແຕ່ສຽງຮ້ອງຂອງນ້ອງທິດາລາວເທົ່ານັ້ນ, ແຕ່ຍັງມີທັງທຳນອງທີ່ຟັງງ່າຍ, ດົນຕີທີ່ອ່ອນຫວານ ແລະ ການຖ່າຍທອດອາລົມທີ່ເຮັດໃຫ້ຜູ້ຟັງຮູ້ສຶກເຂົ້າເຖິງ. ຫຼາຍຄົນບອກວ່າເມື່ອຟັງເພງນີ້ແລ້ວ ຄິດຮອດພໍ່, ຄິດຮອດຄຳສອນໃນວັນເດັກ ແລະ ຮູ້ສຶກຢາກກັບໄປຫາຄອບຄົວ. ນີ້ແມ່ນສະເໜ່ຂອງເພງທີ່ມີເນື້ອຫາດີ, ເພາະສາມາດເຊື່ອມໂຍງຄວາມຮູ້ສຶກຂອງຜູ້ຟັງໄດ້. ການທີ່ເພງມີຍອດວິວເພີ່ມຂຶ້ນຢ່າງໄວ ຍັງສະແດງໃຫ້ເຫັນວ່າຖານແຟນຄລັບຂອງນ້ອງທິດາລາວກຳລັງເຕີບໂຕຂຶ້ນ. ບໍ່ພຽງແຕ່ຜູ້ຊົມໃນ ສປປ ລາວ ເທົ່ານັ້ນ, ແຕ່ຍັງມີແຟນເພງຈາກປະເທດໄທ ແລະ ຊາວລາວທີ່ອາໄສຢູ່ຕ່າງປະເທດ ກໍພາກັນສົ່ງກຳລັງໃຈຢ່າງຕໍ່ເນື່ອງ. ແນ່ນອນວ່າຄວາມສຳເລັດໃນຄັ້ງນີ້ບໍ່ໄດ້ເກີດຈາກຄົນຄົນດຽວ, ແຕ່ເກີດຈາກຄວາມທຸ່ມເທຂອງທີມງານທຸກຄົນ, ຕັ້ງແຕ່ຜູ້ແຕ່ງເພງ, ຜູ້ປະພັນດົນຕີ, ນັກດົນຕີ, ຜູ້ກຳກັບ MV ຈົນເຖິງທີມງານທີ່ຢູ່ເບື້ອງຫຼັງ. ແຕ່ສິ່ງທີ່ສຳຄັນທີ່ສຸດກໍຄືກຳລັງໃຈຈາກແຟນເພງ. ທຸກການກົດຮັບຊົມ, ການກົດໄລກ໌, ການແຊ ແລະ ການຂຽນຄຳເຫັນ ລ້ວນເປັນກຳລັງໃຈທີ່ມີຄ່າ ແລະ ເປັນພະລັງທີ່ຜັກດັນໃຫ້ນັກຮ້ອງສ້າງຜົນງານດີໆອອກມາຢ່າງຕໍ່ເນື່ອງ. ຈາກກະແສໃນຂະນະນີ້, ຫຼາຍຄົນກໍຄາດຫວັງວ່າ ເພງຄຳສອນຂອງພໍ່ຈະສາມາດກ້າວໄປສູ່ຍອດຮັບຊົມຫຼັກລ້ານໃນອະນາຄົດ, ຫາກກະແສການຕອບຮັບຍັງດຳເນີນຕໍ່ໄປແບບນີ້. ພວກເຮົາຂໍສະແດງຄວາມຍິນດີກັບນ້ອງທິດາລາວສີວິໄລ ແລະ ທີມງານທຸກຄົນ, ພ້ອມທັງຂໍຂອບໃຈແຟນເພງທຸກທ່ານທີ່ຮ່ວມກັນສະໜັບສະໜູນຜົນງານນີ້. ສາເຫດທີ່ເພງນີ້ຖືກໃຈຜູ້ຟັງ ສ່ວນໜຶ່ງມາຈາກເນື້ອຫາຂອງເພງທີ່ສະທ້ອນເຖິງຄວາມຮັກ, ຄວາມກະຕັນຍູ ແລະ ຄຳສອນຂອງພໍ່ ທີ່ເປັນຂໍ້ຄິດໃຫ້ລູກໆໄດ້ນຳໄປໃຊ້ໃນຊີວິດ. ຜະສົມກັບສຽງຮ້ອງທີ່ອ່ອນຫວານ ແລະ ການຖ່າຍທອດອາລົມຂອງນ້ອງທິດາລາວ ເຮັດໃຫ້ເພງນີ້ສາມາດເຂົ້າເຖິງຫົວໃຈຂອງຜູ້ຟັງໄດ້ຢ່າງດີ. ໃນຊ່ອງຄຳເຫັນ, ແຟນເພງຫຼາຍຄົນໄດ້ເຂົ້າມາຮ່ວມສະແດງຄວາມຍິນດີ ແລະ ຊື່ນຊົມຜົນງານຂອງນ້ອງ. ບາງຄົນບອກວ່າເພງນີ້ເຮັດໃຫ້ນ້ຳຕາໄຫຼ ເພາະເນື້ອຫາກິນໃຈ ແລະ ຊວນໃຫ້ຄິດຮອດພໍ່ ແລະ ຄອບຄົວ. ຄວາມສຳເລັດໃນຄັ້ງນີ້ຍັງສະທ້ອນໃຫ້ເຫັນວ່າ ນ້ອງທິດາລາວສີວິໄລ ຍັງຄົງເປັນນັກຮ້ອງລຸ້ນໃໝ່ທີ່ມີສັກກະຍະພາບ ແລະ ມີແຟນຄລັບຄອຍສະໜັບສະໜູນຢ່າງໜາແໜ້ນ. ຫາກກະແສຍັງດຳເນີນໄປແບບນີ້, ຫຼາຍຄົນກໍຄາດຫວັງວ່າເພງຄຳສອນຂອງພໍ່ຈະສາມາດທະລຸ 1 ລ້ານວິວໄດ້ໃນອະນາຄົດ. ແຕ່ຈະໃຊ້ເວລາເທົ່າໃດ ກໍຂຶ້ນກັບການຕິດຕາມ ແລະ ການສະໜັບສະໜູນຈາກແຟນເພງ. ພວກເຮົາຂໍສະແດງຄວາມຍິນດີກັບນ້ອງທິດາລາວສີວິໄລ ແລະ ທີມງານທຸກຄົນ ສຳລັບຄວາມສຳເລັດໃນຄັ້ງນີ້ ແລະ ຂໍໃຫ້ມີຜົນງານດີໆອອກມາໃຫ້ແຟນເພງໄດ້ຕິດຕາມອີກຫຼາຍໆ. ສ່ວນທ່ານຜູ້ຊົມມີຄວາມຄິດເຫັນແນວໃດກັບເພງຄຳສອນຂອງພໍ່? ປະທັບໃຈຕອນໃດຂອງເພງຫຼາຍທີ່ສຸດ? ສາມາດຂຽນຄວາມຄິດເຫັນໄວ້ໃນຊ່ອງຄອມເມັນໄດ້. ສຸດທ້າຍ, ຖ້າທ່ານຍັງບໍ່ທັນໄດ້ຮັບຟັງເພງຄຳສອນຂອງພໍ່, ຢ່າລືມເຂົ້າໄປຮັບຊົມ ແລະ ສົ່ງກຳລັງໃຈໃຫ້ນ້ອງທິດາລາວສີວິໄລກັນຫຼາຍໆ. ຖ້າທ່ານມັກຄລິບນີ້, ຢ່າລືມກົດໄລກ໌, ແຊ ແລະ Subscribe ເພື່ອບໍ່ພາດຂ່າວສານ ແລະ ຄອນເທັນດີໆກ່ຽວກັບວົງການເພງລາວ. ຂອບໃຈທຸກທ່ານທີ່ຮັບຊົມ ແລະ ພົບກັນໃໝ່ໃນຄລິບຕໍ່ໄປ.